ສະພາປະຊາຊົນແຂວງຈຳປາສັກ ປະກາດການຈັດຕັ້ງຍົກຍ້າຍ ແລະ ສັບຊ້ອນພະນັກງານ. ວັນທີ 24 ມິຖຸນາ 2026 ທີ່ຜ່ານມາ, ຢູ່ທີ່ຫ້ອງປະຊຸມໃຫຍ່ຂອງສະພາປະຊາຊົນແຂວງຈຳປາສັກ ໄດ້ມີພິທີປະກາດການຈັດຕັ້ງຍົກຍ້າຍ ແລະ ສັບຊ້ອນພະນັກງານຂອງສະພາປະຊາຊົນແຂວງຈຳປາສັກ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ, ມີບັນດາທ່ານຮອງປະທານຄະນະປະຈຳ, ກຳມະການຄະນະປະຈຳ, ຮອງປະທານຄະນະກຳມະການທັງສາມກຳມະການ, ຄະນະຫ້ອງວ່າການ, ຫົວໜ້າ, ຮອງຫົວໜ້າຂະແໜງການ ແລະ ພະນັກງານລັດຖະກອນຂອງສະພາປະຊາຊົນແຂວງຈຳປາສັກ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ໄຊຍະລິດ ວົງສາລະວັນ ກຳມະການພັກແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ ໄດ້ຂຶ້ນຜ່ານຂໍ້ຕົກລົງ ແລະ ມະຕິຕົກລົງ ທີ່ຕິດພັນກັບການປັບປຸງການຈັດຕັ້ງຍົກຍ້າຍ ແລະ ສັບຊ້ອນພະນັກງານ ແລະ ການແບ່ງໜ້າທີ່ຄວາມຮັບຜິດຊອບວຽກງານພາຍໃນສະພາ, ເຊິ່ງປະກອບມີຂໍ້ຕົກລົງວ່າດ້ວຍການຮັບຮອງເອົາການຍົກຍ້າຍ ທ່ານ ຄອນສະຫວັນ ວົງພະຈັນ ຫົວໜ້າງົບປະມານອົງການກວດສອບແຫ່ງລັດ ມາປະຈຳການຢູ່ສະພາປະຊາຊົນແຂວງ. ມະຕິຕົກລົງຂອງຄະນະປະຈຳສະພາປະຊາຊົນແຂວງຈຳປາສັກ ແຕ່ງຕັ້ງຮອງປະທານທັງສາມຄະນະກຳມະການຄື ຄະນະກຳມະການເສດຖະກິດ, ການເງິນ ແລະ ສິ່ງແວດລ້ອມ ປະກອບມີ ທ່ານ ໄກກອນ ລາຊະວົງ, ທ່ານນາງ ສຸກກັນຍາ ທຳມະນູນ ແລະ ທ່ານ ຄອນສະຫວັນ ວົງພະຈັນ ເປັນຮອງປະທານ. ຄະນະກຳມະການວັດທະນະທຳສັງຄົມ ແລະ ຊົນເຜົ່າ, ທ່ານ ບຸນຮອນ ໄຊຍະວົງ, ທ່ານນາງ ພັດສະລີ ພົດຈະນະກິດາ ແລະ ທ່ານປະລິນຍາເອກ ໄຊຍະເພັດ ຊາພິຈິດ ເປັນຮອງປະທານ. ຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຍຸຕິທຳ, ທ່ານນາງ ບຸນລຽນ ມະນີວົງ, ທ່ານນາງ ເຂັມຄຳ ກິດຕິພັນ ແລະ ທ່ານພັນເອກ ສີຜາ ຂຸນພົນພັກດີ ເປັນຮອງປະທານ. ຫ້ອງວ່າການສະພາປະຊາຊົນແຂວງ, ທ່ານ ແພງວິໄລ ສີອາລຸນ ເປັນຮອງຫົວໜ້າຫ້ອງວ່າການ, ທ່ານ ວົງສະຫວັດດີ ຮອງເລຂາທິການ ເປັນຮອງຫົວໜ້າຫ້ອງວ່າການ. ນອກຈາກນີ້ຍັງໄດ້ຜ່ານມະຕິຕົກລົງຂອງຄະນະປະຈຳສະພາປະຊາຊົນແຂວງ ວ່າດ້ວຍການຮັບຮອງເອົາໂຄງປະກອບກົງຈັກຊ່ວຍວຽກຂອງສະພາປະຊາຊົນແຂວງຈຳປາສັກຊຸດທີ 5 ປະກອບມີຫົກຂະແໜງການ, ຈາກເມື່ອກ່ອນມີ 10 ຂະແໜງການ ແລະ ການແຕ່ງຕັ້ງຍົກຍ້າຍສັບຊ້ອນພະນັກງານລັດຖະກອນຂອງສະພາປະຊາຊົນແຂວງອີກຈຳນວນໜຶ່ງ. ໂອກາດນີ້, ທ່ານປະທານກອງປະຊຸມ ພ້ອມດ້ວຍບັນດາທ່ານຜູ້ແທນກອງປະຊຸມ ໄດ້ໃຫ້ກຽດຂຶ້ນສຳຜັດມື, ສະແດງຄວາມຊົມເຊີຍ ພ້ອມທັງມອບຂໍ້ຕົກລົງ ແລະ ມະຕິຕົກລົງໃຫ້ພະນັກງານທີ່ຖືກແຕ່ງຕັ້ງ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ກອງປະຊຸມໄດ້ຮັບຟັງການໂອ້ລົມຂອງທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ, ໂດຍທ່ານໄດ້ສະແດງຄວາມຊົມເຊີຍຕໍ່ບັນດາທ່ານທີ່ໄດ້ຮັບການແຕ່ງຕັ້ງຍົກຍ້າຍ ແລະ ສັບຊ້ອນໃໝ່, ຕະຫຼອດຮອດພະນັກງານລັດຖະກອນທຸກທ່ານ, ເຊິ່ງແມ່ນການເລີ່ມຕົ້ນຂອງບາດກ້າວໃໝ່, ເປັນການເປີດໜ້າປະຫວັດສາດໃໝ່ຂອງສະພາປະຊາຊົນແຂວງຈຳປາສັກຊຸດທີ 5 ແລະ ສະແດງຄວາມເຊື່ອໝັ້ນຢ່າງໜັກແໜ້ນວ່າ ພາຍໃຕ້ໂຄງຮ່າງການຈັດຕັ້ງທີ່ໄດ້ຮັບການປັບປຸງບູລະນະໃໝ່ນີ້ ຈະຜ່ານຜ່າທຸກຂໍ້ຫຍຸ້ງຍາກ, ສ້າງໄດ້ຜົນງານອັນໃຫຍ່ຫຼວງທີ່ໂດດເດັ່ນກວ່າເກົ່າ, ຈົ່ງພ້ອມກັນເຮັດຫຼອນໜ້າທີ່ທີ່ເປັນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງສະພາປະຊາຊົນຢ່າງສົມກຽດ ແລະ ສົມສັກສີ.